ທັງສາມບ້ານທີ່ຮັກແພງທຸກທ່ານ. ຂ້າພະເຈົ້າຊື່ວ່າກະຈ່າງ ແປວ່າແຈ້ງ ຄືຊັດເຈນ. ຫຼຽວເບິ່ງໜ້າກໍສົມກັບຊື່ຫັ້ນລະ ຫຼຽວເຫັນໄກ ໜ້າຜາກກວ້າງນະ. ແຕ່ເກົ່າກໍມີກວ້າງປານນີ້ເນາະ ມັນກໍຕາມສັງຂານຂອງມັນເນາະ ແຕ່ກໍຢ່າເນາະ ມັນສຳຄັນທີ່ຈິດເຈືອເນາະ ຈິດເຈືອ. ເຈດຕະນາກໍມາເຮັດບຸນກັບພີ່ກັບນ້ອງ ເຊື້ອສາຍຜູ້ໄທ ໄທເຮົາ ເພາະກະຈ່າງນີ້ເປັນຜູ້ໄທລ້ານເປີເຊັນເລີຍໃດ໋ ນີ້ແມ່ນ 100 ເປີເຊັນ. ລຸ້ນປູ່ລຸ້ນເພີດປະມານ 200 ປີຂຶ້ນຫຼັງ ເພິ່ນກໍອົບພະຍົບໄປຈາກເມືອງບົກເມືອງວັງ ໄປຢູ່ປະເທດໄທນະ ກໍເລີຍສືບຄົ້ນຫາຍາດຕິພີ່ນ້ອງເຮົາແຕ່ເກົ່າ ເພາະວ່າເຜົ່າຜູ້ໄທເຮົານີ້ໄປຢູ່ຊິເລີກະມີເຄີຍປະເຄີຍຖິ້ມກັບພະພຸດທະສາສະໜາ. ເພິ່ນ ຄູບາອາຈານເພິ່ນສອນວ່າ ເຜົ່າຜູ້ໄທເຮົານີ້ ອັນນີ້ຫຼວງປູ່ໝັ້ນ ອະລິຍະສົງເມືອງໄທ 150 ປີຂຶ້ນຫຼັງ ເພິ່ນບອກວ່າເຜົ່າຜູ້ໄທເຮົານີ້ເປັນເຊື້ອພະເວດສັນດອນ ເກີດຊາດເລີຊາດເລີກະອຸປະຖຳຄ້ຳຊູສາສະໜາພຸດມາຕະຫຼອດ. ກະຈ່າງກໍເລີຍເຊື່ອຄຳນັ້ນນະ. ເພາະສະນັ້ນມາມື້ນີ້ ມາຫາກ່ອນນັ້ນມາສອງຄົນກັບອະດຸນສັກ ຄຳວ່າຄູ່ນີ້ຕັດຖິ້ມເສຍ ມັນເປັນຂອງສົມມຸດຊື່ໆເນາະ ເອົາຊື່ນີ້ລະ ມາຫາກ່ອນມາສອງ ໄດ້ເສັດສອງບ້ານ ໄດ້ບ້ານນາຂາມກັບບ້ານໄຊພົນສິນເນາະ. ບາດນີ້ກໍເລີຍມາບ້ານກຸແຂງເຮົາ ໄດ້ເຂົ້າຢູ່ຕາມທີ່ນັດໝາຍໄວ້ ຄື 30,000 ເງິນໄທ ກໍປະມານເກືອບ 20 ລ້ານ. ສ່ວນພີ່ນ້ອງຮ່ວມມານີ້ ຄູບາອາຈານເພິ່ນເຄີຍສອນວ່າຊະນີ້ ບຸນນີ້ເປັນຂອງເຮືອດຽວ ເປັນຂອງ ນີ້ແມ່ນຂອງແພງຜູ້ດຽວ. ເຮົາມາມື້ນີ້ນີ້ ຄືປຽບເສີກະຄືເຮົາເອົານ້ຳມາຜູ້ລະຂວດ ກະຈ່າງອາລະຂວດໃຫຍ່ກວ່າໝູ່ ມາເທໂຮມດຽວ. ເພາະສະນັ້ນ ພີ່ນ້ອງເອົາມາ ເຮົາລົດຖີບກະຕາມ ມາໂຮມກັບຂອງກະຈ່າງ 30,000 ນີ້ ເປັນອັນດຽວ. ບາດນີ້ເຮົາເທນ້ຳໂຮມນີ້ນະ ເປັນອັນດຽວ ໄດ້ບຸນຊ້ຳດຽວໃຫ້ເຮົານະ. ເພາະສະນັ້ນມີເຮືອນ້ອຍຈິງເດີ. ຫຼືບາດນີ້ຜູ້ທີ່ມາແລ້ວມີໄດ້ໂຮມຈັກກີບກະຕາມ ວ່າຕາສາທຸນຳ ຄູບາອາຈານເພິ່ນສອນວ່າ ຍິນດີໃນການເຫັນຜູ້ອື່ນສ້າງຄວາມດີ ເຮົາໄປຍິນດີນຳ ກໍໄດ້ບຸນຄືດຽວ. ເພາະສະນັ້ນກໍເຮົາມາຢູ່ນີ້ເດີສາລານີ້ ຖືວ່າມື້ນີ້ເຮົາໄດ້ບຸນນຳດຽວເລີຍ. ອະດີດຊາດທີ່ຜ່ານມາ ເຮົາເຄີຍກະຈ່າງກັບພີ່ນ້ອງທີ່ຢູ່ເດີສາລານີ້ ອາດຈະເຄີຍສ້າງບຸນມານຳດຽວ. ຕົກມາຊາດນີ້ຍັງຄຶດໄດ້ຄຶດເຫັນ ແລະ ໄດ້ມາສ້າງບຸນນຳດຽວ. ເພາະສະນັ້ນກໍເພື່ອທຸກທ່ານທີ່ຢູ່ເດີສາລາທີ່ມາໂຮມມື້ນີ້ໄດ້ບຸນນຳດຽວ. ສິ່ງເລີດທີ່ດີກໍປາດຖະໜາເອົາ ແຕ່ລະຄົນນະ ຈະໄດ້ເຮັດບຸນແລ້ວຈະໄດ້ເປັນເພິ່ນກໍປາດຖະໜາເອົາ ມີໂຮມມີຮາມເດີ. ເພາະສະນັ້ນກໍກະຈ່າງກໍຄືລາວເວົ້າຊ່ຳນີ້ກໍຂໍຖວາຍເລີຍເດ້. ມາຮອດພໍດີ ເອົາ.